ອ້າຍຄົນໜຶ່ງເນາະ ລາວຖາມມາວ່າ ຈາກເຮືອນສາວສີໄປຫາຮ້ານສາວສີຫະ ໄກບໍ່? Let's go. ໃນລະຫວ່າງທາງກະຊິມີ ທາງໄປກະຈະປະມານນີ້ແຫຼະ ເປັນຫຼຸມ ລາວກຳລັງກ່ຽວຢູ່ເດ້ ລາວກຳລັງຕີຢູ່ເດ້ຫັ້ນນະ ແລ້ວກໍອວດເອງ ສະບາຍດີພໍ່ແມ່ອ້າຍນ້ອງເບິດທຸກຄົນເດີ ມາພົບກັບສາວສີອີກແລ້ວ ເຊັ່ນເກົ່າເຊັ່ນເຄີຍ ສາວສີໄຊບົວທອງ ສະບາຍດີຕອນສວຍໆທຸກຄົນ ຕອນນີ້ເປັນເວລາຢູ່ 10 ໂມງເນາະ ສີກະກຳລັງຊິໄປຮ້ານທຸກຄົນເດ ກະສີກະເປີດຮ້ານຂາຍເສື້ອຜ້າເນາະ ດັ່ງທີ່ອ້າຍ FC ຮູ້ຫັ້ນແຫຼະ ສີຈະມາຕອບຄອມເມັນເນາະທຸກຄົນເນາະ ກະຄືມີອ້າຍຄົນໜຶ່ງເນາະ ລາວຖາມມາວ່າ ຈາກເຮືອນສາວສີໄປຫາຮ້ານສາວສີຫະ ໄກບໍ່? ກະບໍ່ໄກປານໃດທຸກຄົນເອີຍ ດຽວຄລິບນີ້ເນາະ ສີຈະມາຖ່າຍເນາະ ລະຫວ່າງທາງຈາກເຮືອນສາວສີຈົນຮອດຮ້ານສາວສີ ວ່າມັນຈະໄກຫຼືບໍ່ເນາະທຸກຄົນເນາະ ກະຢູ່ໃນລະຫວ່າງທາງກະຊິແວະຖ່າຍທຳມະຊາດໃຫ້ເບິ່ງນຳເນາະທຸກຄົນເນາະ ຕອນນີ້ສີກະກຳລັງຊິກິນເຂົ້າກ່ອນເນາະທຸກຄົນເນາະ ເພາະວ່າຕອນເຊົ້າເປັນຫຍັງສີຄືໄປສວຍແທ້ເນາະທຸກຄົນເນາະ ໜຶ່ງເລີຍກະຄືສີອັດຄລິບເນາະທຸກຄົນເນາະ ອັດຄລິບເຮັດກິນນີ້ແຫຼະ ເຮັດກິນ ແລ້ວກະຈາກນັ້ນກະອາບນ້ຳນຸ່ງເຄື່ອງມາຫຍັງ ແລ້ວກະກິນເຂົ້າທຸກຄົນ ກິນເຂົ້າແລ້ວກະກ່ອນຊິໄປຮ້ານເນາະທຸກຄົນເນາະ ກະມື້ນີ້ກະຖືວ່າສວຍຢູ່ທຸກຄົນເດ້ ຕອນນີ້ເປັນເວລາຢູ່ 10 ໂມງເນາະ 10 ໂມງ ຊິເຂົ້າ 11 ໂມງແລ້ວເນາະ ພໍດີທີ່ສີຈະກິນກະຄືເຂົ້າເຊົ້ານີ້ແຫຼະທຸກຄົນ ເຂົ້າເຊົ້າກະຄືເຂົ້າທ່ຽງແລ້ວຕອນນີ້ເນາະ ເພື່ອຊິເຮັດແລ້ວຫັ້ນແຫຼະ ຄືວ່າຫັ້ນແຫຼະທຸກຄົນເອີຍ ເພາະວ່າມື້ເຊົ້ານີ້ຫາສີໄປຕະຫຼາດແດ່ ມັນກະເລີຍອັນນັ້ນ ໄປທຸກຄົນ ດຽວສີຈະກິນເຂົ້າກ່ອນເນາະ ກິນເຂົ້າແລ້ວກະກຽມອອກເດີນທາງເນາະ ໄປເບິ່ງກັນວ່າ ລະຫວ່າງເຮືອນສາວສີໄປຫາຮ້ານສາວສີ ມັນຊິໄກບໍ່ເນາະທຸກຄົນເນາະ ແລ້ວກະໃນລະຫວ່າງທາງມັນຈະເປັນແນວໃດເນາະທຸກຄົນເນາະ ແລ້ວກະສີຂາຍຫຍັງແດ່ ໄດ້ຂາຍດີບໍ່ ແນວນັ້ນແນວນີ້ເນາະທຸກຄົນເນາະ ກະໄປເບິ່ງນຳກັນເນາະທຸກຄົນເນາະ ໄປທຸກຄົນ ດຽວສີຈະຂໍໂຕກິນເຂົ້າແປັບໜຶ່ງກ່ອນເນາະທຸກຄົນເນາະ ທຸກຄົນ ຕອນນີ້ສີກະກິນເຂົ້າແລ້ວ ເປັນທີ່ຮຽບຮ້ອຍນະ ຫາກະກິນແລ້ວ ຕອນນີ້ກະເປັນເວລາຢູ່ 11 ໂມງແລ້ວທຸກຄົນເອີຍ ຖືວ່າມື້ນີ້ສວຍຂະໜາດເລີຍ ສາວສີໄປ ປົກກະຕິສວຍສຸດກະ 10 ໂມງ ອັນນີ້ 11 ໂມງ ເລີ່ມເດີນທາງກັນເລີຍເນາະ ເຂົ້າສານກະກຳລັງກິນເຂົ້າຢູ່ ສີເກືອເດ້ ມາເບິ່ງກັນວ່າເສັ້ນທາງຈາກເຮືອນສາວສີໄປຫາຮ້ານສາວສີ ມັນຊິເປັນແນວໃດເນາະທຸກຄົນເນາະ ຕາຍ ມັນກະບໍ່ໄດ້ໄກທຸກຄົນເອີຍ ບໍ່ໄດ້ໄກປານໃດນະ ປະມານ 600 700 700 ປະມານ 700 ໄປທຸກຄົນ let's go. ມື້ນີ້ແດດແດດທຸກຄົນເອີຍ ດຽວຊິຈະອັດປະຕູກ່ອນ. ໄປທຸກຄົນ Go, let's go. ເຂົ້າສານຊິໄປນຳບໍ່ເນາະ? ໂອ້ ເກືອບລົງ ແດດເນາະ. ດຽວຊິອັດປະຕູກ່ອນ ປະຕູເປັນປະຕູຫົວເນາະທຸກຄົນເນາະ. ຕ້ອງອັດປະຕູຫົວນີ້ກ່ອນ ເພາະວ່າຢ້ານງົວຢ້ານຫຍັງເຂົ້າຫັ້ນນະ. ສີກະອັດຫົວເປັນທີ່ຮຽບຮ້ອຍແລ້ວທຸກຄົນເນາະ ເພາະວ່າມື້ນີ້ບໍ່ມີໃຜຢູ່ເຮືອນເນາະ. ເຂົ້າສານກັບນ້ອງດຸຍ. ໄປ ໄປ ຊິໄປນຳບໍ່? ຫຶ? ໄປ ແມ່ໄປກ່ອນເດີ ເບິ່ງເຮືອນໄດ໋. ເຂົາຊິໄປນຳເດີທຸກຄົນ. ກຳລັງໄປທຸກຄົນ ແຕ່ວ່າມາເດັກນ້ອຍເນາະ ດຽວໃຫ້ເດັກນ້ອຍເຂົ້າໄປກ່ອນ. ເຂົ້າມາໃສ່ເດັກນ້ອຍ. ໄປທຸກຄົນ. ໄປກັນເລີຍທຸກຄົນ ໄປເບິ່ງກັນວ່າ ແຕ່ເຮືອນສາວສີຈົນຮອດຮ້ານເນາະ ຊິເປັນແນວໃດເນາະ. ມາຫຼິ້ນໄກແທ້ ມາຫຼິ້ນໄກແທ້ທຸກຄົນ. ເຂົ້າສານດຸຍ ແມ່ໄປກ່ອນເດີລູກ. ໄປ ໄປ ໄປມື້ນີ້ແບບໄປສວຍແຮງ. ມາ ດຽວຊິຈະໃຫ້ເບິ່ງທາງເນາະ. ເປັນນາສາວສີ ນາສາວສີເນາະທຸກຄົນເນາະ. ປີນີ້ບໍ່ໄດ້ປູກເຂົ້າ ກໍເລີຍເປັນອັນນີ້. ງົວຈັກຢູ່ທາງໃດແລ້ວ ງົວຢູ່ທາງໃນ. ນີ້ ອັນນີ້ຊິເປັນເສັ້ນທາງໄປເນາະ. ໄປ ໄປ let's go. ໃນລະຫວ່າງທາງກໍຊິມີຈຸ້ມແບບນີ້ແຫຼະທຸກຄົນ. ແມ່ນຫຍັງວະ ເຂົາເອີ້ນ ຫຍ້າເນາະ ຫຍ້າຂຶ້ນລະ. ໄປ ໄປ ໄປ. ຈາກນັ້ນກໍລ້ຽວຊ້າຍເລີຍ ລ້ຽວຊ້າຍມື ໄປທາງນີ້ກໍໄດ້ ເພາະວ່າຢາກໄປທາງນີ້. ທາງໄປກໍຈະປະມານນີ້ແຫຼະ. ເປັນຫຼຸມ ເປັນຫຼຸມເປັນບໍ່. ເຂົ້າທຸກຄົນເອີຍ ອອກແລ້ວນະ ອອກກໍອອກມາເລີຍ ຂຽວເລີຍ. ສາວສີຈອດໃຫ້ເບິ່ງເດີ. ງາມແທ້ເດ້ທຸກຄົນ. ລາວກຳລັງກ່ຽວຢູ່ເດ້ ລາວກຳລັງຕີຢູ່ເດ້ຫັ້ນນະ ກຳລັງຕີເຂົ້າ. ໄປ ມາແວະເບິ່ງຈັກໜ້ອຍ. ອັນນີ້ກໍແມ່ນທຸກຄົນ ອັນນີ້ເປັນຈັກເຂົ້າຫຍັງອັນນີ້ນະ ໜ້າຈະປະມານກາງເດືອນ ກາງເດືອນໜ້າກໍໄດ້ກ່ຽວແລ້ວລາວນີ້. ງາມແທ້ໃດ໋. ອັນນີ້ຫາກະເຮັດປີນີ້. ໄປ ໄປ let's go let's go. ເວລາ 11 ໂມງເຄິ່ງ ສຸດຍອດສາວສີ. ລົດເປັນຫຍັງ? ກຳລັງຊອງກໍມີທຸກຄົນ. ແຕ່ລະມື້ຊິກະຂີ່ລົດຜ່ານທາງນີ້ແຫຼະ. ອ້າວ ມີຮອດແບບ ນີ້ທຸກຄົນ ເພິ່ນກະຊິລ້ຽງແບ້ໄວ້ນີ້ເລີຍ ປ່ອຍເລີຍ. ແລ້ວເຮືອນເຂົາໜ້າຈະຢູ່ໃກ້ໆແຖວນີ້ເລີຍ. ຄືໂທລະສັບຮ້ອນໆ ທຸກຄົນເອີຍ. ໂທລະສັບຮ້ອນແຮງເລີຍ ເພາະວ່າອາກາດຮ້ອນ. ເປັນວັດທຸກຄົນ ວັດສາວສີ ວັດບ້ານສາວສີ. ເວລາ 10 ດເລີຍ. ຊິເປັນໜອງເນາະ. ເສັ້ນທາງນີ້ເປັນຕາຢ້ານທີ່ສຸດ. ເຂົາກຳລັງຊອກກໍມີທຸກຄົນ ກຳລັງ ອໍ ເຂົ້າມາຢູ່ທາງລຸ່ມ. ລົມກໍວອຍໆ. ລ້ຽວຊ້າຍອີກເທື່ອໜຶ່ງ. ຈາກນັ້ນກໍເປັນເສັ້ນທາງເຂົ້າຕະຫຼາດ. ຊິພາແວະເດີທຸກຄົນເດີ ບ່ອນນີ້ເດີ. ອັນນີ້ຄືເດີ່ນບານ. ທຸກຄົນ ແລະ ບ່ອນນີ້ກໍຄືເດີ່ນບານ ເດີ່ນບານເມືອງໄຊບົວທອງເນາະ. ເວລາທີ່ວ່າມີກິດຈະກຳເນາະ ແບບກິດຈະກຳເມືອງບໍ່ ຂັນເມືອງແບບນີ້ຫາ ເພິ່ນກໍຊິມາເຕະບານຢູ່ນີ້ ແລ້ວກໍຊິເຄີຍມາຂາຍເຄບເດ້ທຸກຄົນ ໄດ້ຢູ່ອັນນັ້ນແຫຼະ ແບບງານອັນນັ້ນນະ. ໃຜທີ່ວ່າແບບຢາກມານັ່ງຫຼິ້ນບ່ອນນີ້ກໍນັ່ງໄດ້ເນາະທຸກຄົນເນາະ ເຊິ່ງວ່າມັນຄ້າຍໆກັບສວນສາທາລະນະຫັ້ນແຫຼະ ແຕ່ວ່າມັນຊິເປັນແບບເດີ່ນບານ ເຂົາເອີ້ນຫັ້ນເນາະ ເດີ່ນບານ ແບບບ່ອນນັ່ງຫຼິ້ນ ບ່ອນອັນນັ້ນກໍໄດ້. ແຕ່ສ່ວນຫຼາຍເຂົາຊິມາເຕະບານເນາະ ເຕະບານແບບຜູ້ຊາຍຫັ້ນນະ ເຕະບານບໍ່ ຜູ້ຍິງກໍຊິມັກມາຫຼິ້ນຈຸ້ມດຽວຊຸມແຊວແຖວນີ້ຫາ ກໍໄດ້ຢູ່. ເຢັນເດ້ທຸກຄົນເອີຍ ເຢັນ ເພາະວ່າມັນມີຕົ້ນກະຖິນນະລົງເນາະ ຕົ້ນກະຖິນນະລົງ ແລ້ວກໍຈັກຕົ້ນຫຍັງອັນນີ້ ແບບໃຜທີ່ວ່າຢາກມານັ່ງຫຼິ້ນຢູ່ນີ້ກໍໄດ້ທຸກຄົນ ມັນມີໂຕະ ມັນຫຍັງ. ດຽວຕອນນີ້ຄືສີກຳລັງຊິໄປຮ້ານ ໄປທຸກຄົນ ມາແວະໜ້ອຍໜຶ່ງເນາະ. ເຢັນຄັກອີ່ຫຼີ ຖ້າວ່າມີໝູ່ມີຄູ່ກໍພາດຽວມານັ່ງຫຼິ້ນຢູ່ນີ້ກໍຄັກເດ້ທຸກຄົນເດ້. ໝວກສາວສີຄືຢາກອອກແດ່ທຸກຄົນເດ້ ສີກໍເລີຍຖ່າຍຍາກ ຖ່າຍຄລິບກະ ອ້າວ ດິ ໄປເດີນທາງກັນຕໍ່. Let's go. ກະອາດຈະຮົກແດ່ເນາະທຸກຄົນເນາະ ເພາະວ່າເຂົາຫາກະຈັດງານຕິເບາະນີ້. ເດີນທາງກັນຕໍ່ ເດີນທາງກັນຕໍ່. ອັນນີ້ຊິເປັນໂຮງຮຽນອະນຸບານທຸກຄົນ ແຕ່ວ່າມື້ນີ້ເປັນວັນເສົາເນາະ ເພິ່ນພັກໂຮງຮຽນ. ແຕ່ກະຊິຮອດແລ້ວ. ໂຄດແດດອະ. ຮອດແລ້ວ ຮອດແລ້ວ. ຕອນນີ້ກໍຮອດແລ້ວທຸກຄົນ ຮ້ານສາວສີ ກະສ່ຳນີ້ລະພຸ້ນ ປະມານສ່ຳນີ້ເນາະ. ໃຜທີ່ວ່າໄກບໍ່ທຸກຄົນ ໄກບໍ່ ຫຼືວ່າໄກ ມັນກະບໍ່ໄດ້ໄກເນາະ. ໄປ ດຽວຊິຈະເປີດຮ້ານ. ອນນີ້ສີກໍເປີດຮ້ານແລ້ວ. ອັນນີ້ຄືຮ້ານຂາຍເສື້ອຜ້າສາວສີ ແລ້ວກະເຄບທຸກຄົນ ແລ້ວກະມີນ້ຳເນາະ. ເປີດຮ້ານກໍປະມານນີ້ແຫຼະທຸກຄົນ. ດຽວສີຈະຊົງນ້ຳຊາໄທກິນເດີທຸກຄົນ. ແຕ່ລະມື້ຄືສີກິນແບບນ້ຳຫວານນ້ຳຫຍັງຫຼາຍທຸກຄົນ ເຮັດໃຫ້ສີຕຸ້ຍຂຶ້ນ. ຍ້ອນຫຍັງ? ຢາກທຸກຄົນ ຈັກມັນເປັນຫຍັງມັນຢາກ. ດຽວສີຈະຊົງກິນ. ບາງວັນທີ່ວ່າສາວສີແບບບໍ່ມີລູກຄ້າ ສາວສີກໍຊົງນ້ຳກິນ ຕຸ້ຍຂຶ້ນທຸກຄົນເລີຍ. ອັນນີ້ຊາໄທນະ ໂອ້ຍ ຊາໄທຫວານນ້ອຍ. ຫວານນົວໆ ໃສ່ນ້ຳໜ້ອຍ. ສີຈະບໍ່ໃສ່ນ້ຳຕານນະ ເພາະວ່າຫວານນ້ອຍ ສີມັກຫວານນ້ອຍ. ຊົງເອງກິນເອງ ແລ້ວກໍອ້ວນເອງ. ໃສ່ນົມເພື່ອຄວາມສວຍ ໄປເລີຍ. ນີ້ທຸກຄົນ ເສັດແລ້ວຮຽບຮ້ອຍ ຊາໄທ. ຊິມມາເດີ. ອະລ່ອຍນະ. ມາເດີທຸກຄົນ ມາກິນນຳກັນ. ກິນກ່ອນລູກຄ້າ. ທຸກຄົນນະ ຕອນນີ້ສີກະມານັ່ງພັກຜ່ອນແລ້ວເນາະ ຖ້າລູກຄ້າມາບັດນີ້. ກໍຈາກເຮືອນສີມາຮອດຮ້ານກະບໍ່ໄດ້ໄກປານໃດທຸກຄົນເອີຍ. ຈະລອງເມັນມາເບິ່ງເດີວ່າໄກຫຼືບໍ່ໄກນະທຸກຄົນເນາະ. ໃນລະຫວ່າງທາງກະສີກະແວະຫັ້ນແວະນີ້ໜ້ອຍໜຶ່ງເນາະ. ແລ້ວກະມື້ນີ້ກະຮອດຮ້ານກະປະມານ 11 ໂມງປາຍ 11 ໂມງ 19 12 ໂມງນີ້ແຫຼະ. ທຸກຄົນບໍ່ຕ້ອງສົງໄສເດີວ່າສີຕຸ້ຍຂຶ້ນ ຄືສີມາແລ້ວສີຕ້ອງກິນ. ຫວານນ້ອຍ ຖ້າຫວານຫຼາຍກໍສີກໍບໍ່ກິນເນາະທຸກຄົນເນາະ. ແຕ່ວ່າຕຸ້ຍຂຶ້ນ ຊ່ວງນີ້ຕຸ້ຍຂຶ້ນເນາະທຸກຄົນ. ມີອ້າຍໆ FC ທວງສາວສີຫຼາຍໆເນາະທຸກຄົນເນາະ. ໄປທຸກຄົນ ດຽວສີຈະໄດ້ຂໍໂຕພັກຜ່ອນ ຕັດຄລິບທຸກຄົນເອີຍ ຕັດຄລິບຕໍ່ເນາະ ຖ່າຍແລ້ວກໍຕັດ. ດຽວສີກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ແລ້ວເດີທຸກຄົນເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີທຸກຄົນເດີ. ເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ. ຊ່ວງນີ້ສີກະຊິລົງດຸໆເນາະທຸກຄົນເນາະ ເພາະວ່າສີຈະໂຮມເງິນໄປຊື້ກ້ອງເນາະທຸກຄົນເນາະ ກ້ອງຖ່າຍ. ສາວສີຢາກໄດ້ດົນແລ້ວທຸກຄົນເອີຍ ແຕ່ວ່າຄືເວົ້າເລີຍທຸກຄົນ ແບບຕ່າງໆນານາຫັ້ນນະ ກໍເລີຍແບບຊິຈິງຈັງກັບມັນແລ້ວ ຊິຊື້ໃຫ້ໄດ້ເນາະທຸກຄົນເນາະ. ເອົາໃຈຊ່ວຍສີແດ່ເດີທຸກຄົນເດີ ຝາກກົດໄລກົດແຊສີແດ່ເດີທຸກຄົນເດີ. ໄປແລ້ວ.